ເປັນບ້ານເກີດຂອງນັກຮ້ອງດັງ ວິໄລຊົງ ນາແຊງ ບ້ານດ່າງສະຫວັນ ພີ່ນ້ອງ. ແມ່ນ້ຳເຊບັ້ງໄຟ ພີ່ນ້ອງ. ຝັ່ງນັ້ນເປັນຝັ່ງບ້ານຍາງຄຳ ຫາດຊາຍບ້ານຍາງຄຳ. ບ່າວສອນມາຕອນນັ້ນນ້ຳຍັງຫຼາຍ ນ້ຳບໍ່ທັນໄດ້ຖ້ວມ. ຕອນນີ້ນ້ຳຖ້ວມລຽບຮ້ອຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານດ່າງສະຫວັນ ເມືອງໄຊບູລີ ແຂວງສະຫວັນນະເຂດ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມບ່າຍເດີພີ່ນ້ອງເອີຍ, ຍາມບ່າຍເນາະ. ບ່າຍ 2 ໂມງ 3 ໂມງ ຕອນນີ້ຊິເຂົ້າ 3 ໂມງແລ້ວເນາະ. ພາພີ່ນ້ອງເລາະເບິ່ງທົ່ງໄຮ່ທົ່ງນາ ໂດຍສະເພາະນາແຊງ ຫຼືວ່ານາປລັງ. ຕອນນີ້ເຂົ້າກຳລັງຂຽວງາມເນາະ ກຳລັງຖອດຮວງ. ໄປຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະພີ່ນ້ອງ. ນີ້ແມ່ນບ້ານດ່າງສະຫວັນ ເມືອງໄຊບູລີເນາະ ຢູ່ກົງກັນຂ້າມກັບບ້ານດ່າງທ່າ ເມືອງເຊບັ້ງໄຟ ແຂວງຄຳມ່ວນ. ຊື່ບ້ານດ່າງຄືກັນ ແຕ່ວ່າຢູ່ຄົນລະແຂວງ, ຖ້າເປັນພາສາໄທກໍຄືຢູ່ຄົນລະຈັງຫວັດ ສະຫວັນນະເຂດ ແລະ ຄຳມ່ວນ. ມີສາຍເຊບັ້ງໄຟຂັ້ນກາງ. ບ້ານນີ້ກໍເປັນບ້ານໃຫຍ່ ເປັນບ້ານທີ່ມີຊື່ສຽງໂດ່ງດັງ ເປັນບ້ານທີ່ອຸດົມສົມບູນ ພີ່ນ້ອງເອີຍ. ເປັນບ້ານຊົນເຜົ່າລາວ ອາຊີບຫຼັກໆຂອງເພິ່ນກໍແມ່ນເຮັດນາ ປູກຝັງລ້ຽງສັດ ປູກຢາງພາລາ ມັນຕົ້ນ. ເປັນບ້ານທີ່ຢູ່ຕິດແຄມນ້ຳເຊບັ້ງໄຟ ເປັນບ້ານໃຫຍ່ຂະໜາດໃດນີ້. ອັນນີ້ເປັນໂຊນນອກ ເປັນບ້ານເກີດຂອງນັກຮ້ອງດັງ ນັ້ນກໍຄືອ້າຍແຫຼ້ ລັບເຊເນາະພີ່ນ້ອງ. ຫຼາຍໆທ່ານກໍຄືຊິເຄີຍຟັງເພງຂອງເພິ່ນ ແຫຼ້ ລັບເຊ. ຖະໜົນຫົນທາງພາຍໃນບ້ານເພິ່ນກໍເປັນຖະໜົນດິນແດງເນາະພີ່ນ້ອງ. ທາງເສັ້ນນີ້ກໍລັດອອກ ແລະ ຮອດບ້ານເວີນ ບ້ານຕົ້ນແຫນ ບຶງເຊ ແລ້ວກໍບ້ານອື່ນໆອີກ. ເປັນບ້ານທີ່ລຽບແຄມນ້ຳເຊບັ້ງໄຟ ອຸດົມສົມບູນເດ້ ສາມາດເຮັດນາໄດ້ສອງຄັ້ງຕໍ່ປີ ນາປີ ແລະ ນາແຊງ ຫຼືວ່ານາປລັງ. ຢູ່ບ້ານເພິ່ນມີຊົນລະປະທານໄດ໋ ປ້ຳນ້ຳຈາກເຊບັ້ງໄຟຂຶ້ນມາ ເອົາມາໃສ່ນາແຊງ ຫຼືວ່ານາປລັງລະພີ່ນ້ອງ. ນ້ຳກໍຈະໄຫຼລົງໄປທາງລຸ່ມພຸ້ນເນາະ. ມີເດັກນ້ອຍກຳລັງຫຼິ້ນນ້ຳຢູ່ ອາກາດຮ້ອນພໍດີ. ທີ່ທົ່ງນາແຊງ ບ້ານດ່າງສະຫວັນພີ່ນ້ອງ. ກວ້າງສຸດສາຍຫູສາຍຕາ. ຢູ່ທາງໜ້ານີ້ມີວັດປ່າ ແລ້ວກໍມີໜອງດອກບົວ. ຕອນນີ້ເຂົ້າກຳລັງຖອດຮວງເລີຍພີ່ນ້ອງ, ອີກປະມານ 2 ທິດ ຫຼືວ່າ 3 ທິດກໍໄດ້ກ່ຽວລະ. ອັນນີ້ແມ່ນກົກມະຂາມໃຫຍ່ແຄມນາ, ບ່າວສອນມາເຊົາເມື່ອຍ, ອາກາດຮ້ອນຫຼາຍມື້ນີ້. ທາງໜ້າຈະເປັນຖຽງນາຂອງພີ່ນ້ອງຊາວບ້ານເພິ່ນເນາະ. ເດີນທາງຕໍ່ພີ່ນ້ອງ, ຊິໄປພຸ້ນລະ ທາງບ້ານຕົ້ນແຫນ ບ້ານບຶງເຊ ຫາດຊາຍສູງ ແລ້ວກໍຊິລັດອອກໄປທາງຫາດຊຽງດີພີ່ນ້ອງເອີຍ. ມື້ນີ້ພາພີ່ນ້ອງມາເລາະມາທົວທາງບ້ານແຄບເຊບັ້ງໄຟ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ອາກາດກໍຮ້ອນອົບເອົ້າ ບໍ່ມີລົມເລີຍມື້ນີ້. ຕົ້ນໄມ້ໃບຫຍ້າກໍຫ່ຽວແຫ້ງພີ່ນ້ອງເອີຍ, ເພາະວ່າເປັນລະດູແລ້ງ ເດືອນເມສາ ເປັນເດືອນທີ່ຮ້ອນທີ່ສຸດໃນ 12 ເດືອນ. ຫຼັງຈາກໝົດລະດູຮ້ອນແລ້ວ ກໍຊິກ້າວເຂົ້າສູ່ລະດູຝົນແລ້ວບາດນີ້, ກ້າວເຂົ້າສູ່ລະດູທຳການຜະລິດ ເຮັດນາ ເຮັດຮົ້ວ ເຮັດສວນ ປູກເຂົ້າພີ່ນ້ອງເອີຍ. ວິຖີຊີວິດຂອງຊົນນະບົດ. ຖ້າບໍ່ເຮັດນາ ເຮົາກໍບໍ່ໄດ້ກິນເຂົ້າພີ່ນ້ອງ. ໂຊນນີ້ເພິ່ນບໍ່ໄດ້ເຮັດນາແຊງເນາະ, ແຕ່ວ່າມີຄວາຍກຳລັງເລັມຫຍ້າຢູ່ເນາະ, ຄວາຍດຳກັບຄວາຍດອນ. ພີ່ນ້ອງເອີຍ ວິຖີຊີວິດຊົນນະບົດລາວ ຍັງມີແບບນີ້ໃຫ້ເບິ່ງໃຫ້ຊົມ. ຢູ່ເຂດອື່ນບໍ່ມີແລ້ວພີ່ນ້ອງ ແບບນີ້ນະ, ມີກໍເປັນບາງເຂດບາງບ່ອນນະ, ຫາຊົມຍາກແລ້ວແບບນີ້. ວ່າຢູ່ທາງປະເທດລາວກໍຍັງມີພໍໃຫ້ເຫັນເນາະ, ປ່ອຍຕາມທຳມະຊາດ ປ່ອຍມັນເລັມຫຍ້າ. ປົກກະຕິຂອງມັນກໍຢູ່ຕາມທຳມະຊາດຢູ່ແລ້ວເນາະ ສັດພີ່ນ້ອງ. ເຂົ້ານາແຊງງາມອີ່ຫຼີພີ່ນ້ອງເອີຍ. ໃກ້ຊິໄດ້ກ່ຽວເຂົ້ານາແຊງແລ້ວ. ໂອ້ ເພິ່ນປູກໄມ້ວິກ ຫຼືວ່າໄມ້ຢູຄາລິບຕັສ. ບ້ານນີ້ກໍຍັງເປັນບ້ານດ່າງສະຫວັນຢູ່ໄດ໋, ແຕ່ວ່າເປັນອີກຄຸ້ມໜຶ່ງເນາະ, ມັນມີຫຼາຍຄຸ້ມ. ເຮືອນຊານກໍມີແຕ່ເຮືອນໄມ້, ສ່ວນຫຼາຍເພິ່ນກໍຈະມຸງສັງກະສີ. ສັງກະສີ ແລ້ວກໍກະເບື້ອງເນາະພີ່ນ້ອງ, ມັນຈຶ່ງທົນ. ນີ້ເປັນວັດປະຈຳບ້ານເພິ່ນເດີ ວັດຕິດແຄມນ້ຳເຊບັ້ງໄຟ. ຢູ່ຈຸດນີ້ຈະຢູ່ກົງກັນຂ້າມກັບບ້ານຍາງຄຳ ເມືອງເຊບັ້ງໄຟ ແຂວງຄຳມ່ວນນະ ແລ້ວກະທົ່ງນາສ່ວນໜຶ່ງກໍເປັນຂອງພີ່ນ້ອງຊາວບ້ານຍາງຄຳ ເມືອງເຊບັ້ງໄຟ ແຂວງຄຳມ່ວນ ເພິ່ນຂ້າມມາເຮັດນາຢູ່ຝັ່ງສະຫວັນນະເຂດ. ມີໄຮ່ມີນາຢູ່ພີ້ພີ່ນ້ອງ, ຂີ່ເຮືອຂ້າມມາ. ນີ້ເປັນຖຽງໄຮ່ຖຽງນາຂອງພີ່ນ້ອງຊາວບ້ານຍາງຄຳໝົດ, ມາເຮັດສວນ ມາລ້ຽງສັດຢູ່ຝັ່ງນີ້. ຢູ່ຝັ່ງບ້ານຍາງຄຳ ເມືອງເຊບັ້ງໄຟ ເຂົາເຈົ້າກໍເຮັດນາແຊງຄືກັນພີ່ນ້ອງເອີຍ, ປ້ຳນ້ຳຈາກເຊບັ້ງໄຟນີ້ແຫຼະຂຶ້ນໄປ. ບ່າວສອນຂໍອະນຸຍາດອະທິບາຍໜ້ອຍໜຶ່ງເນາະ, ບາງທ່ານກໍອາດຈະບໍ່ຮູ້ຈັກຄຳວ່າເຊ. ຄຳວ່າເຊກໍຄືແມ່ນ້ຳຫັ້ນລະ. ຢູ່ທາງພາກກາງ ແລະ ພາກໃຕ້ຂອງປະເທດລາວ ສ່ວນຫຼາຍເພິ່ນມັກຈະເອີ້ນເຊເນາະ ຫຼືວ່າແມ່ນ້ຳ, ແມ່ນ້ຳນີ້ກໍໄດ້ຄືກັນເນາະ. ຕົວຢ່າງແມ່ນ້ຳເຊບັ້ງໄຟ, ແມ່ນ້ຳບັ້ງໄຟກໍເປັນແມ່ນ້ຳ ທາງພາກກາງ ພາກໃຕ້ຈະເອີ້ນວ່າເຊບັ້ງໄຟ, ແມ່ນ້ຳໂດນ ແມ່ນ້ຳເຊໂດນ ແບບນີ້ເນາະ. ຖ້າວ່າຢູ່ທາງພາກເໜືອຂອງປະເທດລາວຈະບໍ່ມີຄຳວ່າເຊ. ພາພີ່ນ້ອງໄປເບິ່ງແຄມເຊບັ້ງໄຟໜ້ອຍໜຶ່ງເນາະ, ເຊິ່ງກົງກັນຂ້າມກັບບ້ານຍາງຄຳ. ແມ່ນ້ຳເຊບັ້ງໄຟພີ່ນ້ອງ. ຝັ່ງນັ້ນເປັນຝັ່ງບ້ານຍາງຄຳ ກົງກັນຂ້າມກັບວັດເລີຍເນາະ. ໂອ້ ນ້ຳເຊບັ້ງໄຟຂຶ້ນພີ່ນ້ອງເອີຍ. ບ່າວສອນມາຫວ່າງເດືອນກ່ອນນີ້ ຝັ່ງນັ້ນຍັງມີຫາດຊາຍຢູ່ເນາະ, ຕອນນີ້ນ້ຳຖ້ວມ ບ່ອນເດັກນ້ອຍຫຼິ້ນ ນ້ຳຖ້ວມຫາດຊາຍບ້ານຍາງຄຳລະ. ລົມແຮງແທ້ບາດນີ້. ຫາດຊາຍບ້ານຍາງຄຳ ບ່າວສອນມາຕອນນັ້ນນ້ຳຍັງຫຼາຍ ນ້ຳບໍ່ທັນໄດ້ຖ້ວມ, ຕອນນີ້ນ້ຳຖ້ວມລຽບຮ້ອຍ. ສາຍເຊບັ້ງໄຟໄຫຼລົງໄປສູ່ແມ່ນ້ຳຂອງ ຢູ່ບໍລິເວນອຳເພີທາດພະນົມເນາະ. ອັນນີ້ເປັນຖຽງນາຂອງພີ່ນ້ອງຊາວບ້ານຍາງຄຳເນາະ, ເພິ່ນຂ້າມມາເຮັດນາຢູ່ຝັ່ງສະຫວັນນະເຂດ. ນີ້ກໍເປັນຄລິບພາບບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວ ທາງເມືອງໄຊບູລີ ແຂວງສະຫວັນນະເຂດ. ຕອນນີ້ຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ. ສຳລັບຄລິບນີ້ ສະບາຍດີ.